ໂຕ ໃສເດ້ຜູ້ຊ່ວຍວ່າຊິເຂົ້າມາຊ່ອຍຢູ່. ຈັກທາງໃດເດ້? ຜູ້ຊ່ວຍຍັງບໍ່ເຫັນໜ້າ. ເອົາມາໝໍ້ມາໃຫ້ກ່ອນ. ເອົາມານີ້ກໍໄດ້. ເປັນຫຍັງ? ໂອ້ ຮອດແລ້ວ. ມັນກໍແລ້ວຊິໄປບໍ່ໄດ້. ເດ້ຜູ້ຊ່ວຍ ສະກົດ ໂອ້ຍ. ໄປພີ່ນ້ອງເອີຍ. ປະຕູໂຂງວັດ. ຕົວນີ້ສູບນ້ຳໃສຕົວນີ້ ບໍ່ແມ່ນນ້ຳຕົກ. ບໍ່ແມ່ນນ້ຳຕົກບໍ່? ແມ່ນ ຄັນນ້ຳຕົກມັນຊິດຳກວ່ານີ້ ຊິຂຸ້ນເນາະ. ແມ່ນ ໆ ເປັນສູບນ້ຳໃສ. ແມ່ນ ເປັນສູບນ້ຳໃສ. ໂອ້ຍ ໝາກພຽງ ໝາກພຽງ. ໂອ້ຍ ສະບາຍດີ ສະບາຍດີອາຈານ. ໝາກພຽງ ໝາກພຽງ ກິນເຂົ້າກິນນ້ຳກ່ອນ ຈັ່ງລຸຍຕໍ່. ຮະ? ສົ່ງອັນ ສົ່ງ ສົ່ງກຸບບໍ່? ກຸບນອນຢູ່ນີ້ບໍ່? ໂດຍ ສົ່ງເລີຍ. ຫຼັງຕົວນີ້ເປັນສາມຊັ້ນ ຕົວນີ້ຊັ້ນໜຶ່ງ. ໂດຍຍອດສະພາເລີຍ ຄືມີໝົກນ້ອຍຕົວນີ້ກັບໝົກຕົວນັ້ນກັບຕົວເທິງ ສາມບ່ອນ ສາມຊັ້ນ ສາມຈຸດ. ໂດຍ ສາມຈຸດ. ໂອ້ຍ ໄປຊ່ວຍກັນນະເນາະ. ຜູ້ໃດຈະເປັນເຈົ້າພາບ ເຈົ້າສັດທາຍອດສະພາ ຈັບຈອງໄດ້ ຕອນນີ້ບໍ່ທັນມີ. ໂດຍ ແຕ່ວ່າຍັງບໍ່ທັນມີງົບພໍເນາະ. ບໍ່ທັນມີຜູ້ມາຈັບມາຈອງ. ອັນ ມັນບໍ່ໄດ້ກ່ຽວໄດ້ກັບອັນຂ້ອຍເປັນພະແນກເຈາະເດ້. ໂດຍ ເຈາະ ເປັນຜູ້ປາກ ໄປຫາກິນເຂົ້າໄດ້ຊິຕານ. ຍັງບໍ່? ໄອ້ແມ່ ໂອ້ ເພິ່ນກິນແລ້ວໃດ ເພິ່ນກິນເບິດໃດ. ກິນບໍ່ນີ້? ຂ້ອຍມັນກິນແລ້ວ. ໂອ້ຍ ໄປໂລດ ຂ້ອຍເມືອຫາກິນຢູ່ເຮືອນພຸ້ນແຫຼະ ແຕ່ຂ້ອຍ. ໄປພີ່ນ້ອງເອີຍ ຫາກັນຕຽມເຄື່ອງແລ້ວ. ລົດກໍຕ້ອງໄດ້ເຕາະເດ້. ຮະ? ລົດກໍຕ້ອງໄດ້ເຕາະ. ແປງບໍ່? ຜ້າພັນນັ້ນ ຂາດຂ້າງ. ທາງພຸ້ນໄດ໋. ພຸ້ນນັ້ນກໍໄດ້. ຂາດຫຼືຂ້າງຫຼືຜ້າເຂົາເອົາເລີຍ. ຈັບເດີ ຜ້າໝໍ້ຫາ ມັນຊິຫຼຸດລົງ. ຊິຫາຍແລ້ວເນາະ. ໄປ ກູໄປໄດ້ພີ່ເອີຍ. ຈັບເດີ ຈັບເດີ ພວກເດີ. ຂ້າຈັບກ້ອງຢູ່. ໂຈມໄປພຸ້ນແຫຼະ ໂຈມໄປໃກ້ເຈົ້າບໍ່? ໂຈມໄດ້ບໍ່? ເອົາກ່ອນ ເອົາ ຍໍດູ ຍົກຄົນລະຂ້າງ. ເດີ ເດີ ຈັບເດີ. ໄປ. ໄປພີ່ນ້ອງເອີຍ. ໂອ້ຍ ທາງມາທາງຍາກກວ່າເນາະ. ອາຍຸພີ່ນ້ອງທາງດຳ ດຽວມາຮອດທາງແດງກໍຊິຫຍຸ້ງເຕີບຢູ່ດອກ. ບອບອດ ອໍ ໂຕ ຮະ ລົງໄປວັດ ລົງໄປອັນຖວາຍອັນຖືຢູ່ວັດ. ມາວັດເພິ່ນພີ່ນ້ອງເອີຍ ມາກໍໄດ້ ຂີ່ລົດແຕັກເລີຍເນາະ. ເອີ ໄປໄດ້. ຄ່ອຍດູ ຈະໄມ່ມີໝໍ ມີທາງໂຄ້ງເລີຍພີ່ເອີຍ ທາງໂຄ້ງເລີຍ. ໂອ້ຍ ລົດຂຸມເລີຍພີ່ເອີຍ. ໂອ້ຍ ເບົາໆ ເບົາໆ ເບົາໆ. ເຂົາໃສ່ຖົງຢາງມາດ້ວຍ. ໄປຍັງ ໄປຍັງ ໄປຍັງ. ໂອ້ຍ ຈັບເຍອະນະ ຈັບເຍອະນະ ພີ່. ໄປໄດ້ ຖືເອົາ ຖືເອົາ. ໂອ້ ບໍ່ ໄດ້ ໄດ້ຢູ່ ໄດ້ຢູ່ ໄປ. ບໍ່ຮູ້ໄດ້ລົດຈັກ. ເທົ່າໄຫຼ ຈັບກ້ອງ ເຈົ້າຖືກໍໄດ້ລຸງ. ໄດ້ບໍ່? ບໍ່ໜັກປານໃດລະວະ? ບໍ່ໜັກປານໃດດອກ. ຮະ? ບໍ່ຂວ້ຳດອກ ມັນເປື້ອນໂຕແຕ່ລຸກໄປຊື່ນະ. ເອີ ເອົາອີກ. ເອີ ເຮັດໄປຄືຈັບໄປນີ້ເນາະ. ນີ້ລະບໍ່? ຢ່າຫ່ວງຫຼັງຂ້ອຍ. ພະຍາວທີ່ອັນນີ້ແລ້ວ. ເອີ ມີແຕ່ໄປນີ້ແຫຼະເຂົາວ່າ. ເອີ ເວລາໂຕນມາກະແນ່ ມືມາຈັບເອົາ. ຖ່າຍຢູ່ດອກເນາະ. ເພິ່ນຖ້າແລ້ວ ເຂົາບອກໃຫ້ຖ້າ. ບໍ່ແຮງເນາະ. ປົງໃສ່ນັ້ນເດ້ ແລ້ວກໍຄຶງໄວ້ພ້ອມ. ເອີ ເກຍຄືເກົ່າດີເວີຍ. ຮະ? ບໍ່ ເພາະມັນບໍ່ມີຕະລຸກນະ ປົງກ່ອນ. ຍຶດກ່ອນ ກອງບໍ່ອອກເບິດ. ເຂົ້າບໍ່ໄດ້ເນາະ ເຂົ້າບໍ່ໄດ້ ນີ້ຈອດລະຄົນນີ້. ລົງໄປເລີຍ. ໂຕໃສເດ້ຜູ້ຊ່ວຍວ່າຊິເຂົ້າມາຊ່ອຍຢູ່. ຈັກທາງໃດເດ້? ຜູ້ຊ່ວຍຍັງເຫັນໜ້າ. ເອົາມາໝໍ້ນະໃຫ້ກ່ອນ. ເອົາມານີ້ກໍໄດ້. ນີ້ນະ. ອໍ ຮອດແລ້ວ. ປຸງຮຽບຮ້ອຍ. ສະບາຍດີເດີ. ໂດຍ. ອັນ ມາຄົດນ້ຳໜ່ອຍເດີ ມາຄົດນ້ຳແດ່ ມາຄົດນ້ຳ ຄົດນ້ຳ ໃຊ້ເສົາແກ່ເອົາເດ້ ມາເອົານ້ຳແດ່. ບໍ່ມີຄົນຂົນພີ່ນ້ອງເອີຍ. ມາແດ່ເຖົ້າແກ່ເອີຍ. ເອົາຂຶ້ນພຸ້ນເລີຍບໍ່? ເອົາຂຶ້ນພຸ້ນແລ້ວ ຂຶ້ນຕັກ ຢູ່ເທິງວັດພຸ້ນບໍ່ພໍ່? ຄົດນ້ຳ ຄົດນ້ຳໄປ. ກໍຈະເອົານ້ຳແລ້ວມັນຈະບໍ່ໜັກ. ເອົານ້ຳເທົ່າໃດ? 10 10 ແພັກ. ເອີ 10 ແພັກ. ມັນກໍແລ້ວຊິໄປບໍ່ໄດ້ ກິນແນວນີ້. ເດ້ຜູ້ຊ່ວຍ ທາງກຸດ ໂອ້ຍ. ໄປພີ່ນ້ອງເອີຍ. ປະຕູໂຂງວັດ ສ້າງໂດຍໄມ້ເລີຍ. ເອົາ ນີ້ ຖາມ ໂອ້ຍ ພວກນັ່ງ ເອົາໄປໄປຍັງນັ້ນ ເຂົາເຮັດໄປຍັງ. ເພິ່ນຫຼາຍເນາະພີ່ນ້ອງ ບໍ່ຮູ້ວ່າງົບເຮົາຊິພໍບໍ່ພໍ ເປັນຄົນຄືຫຼາຍຢູ່. ມາສົກ ພາກັນຈັບຊ່ອຍໆເດີ. ເປັນໃດ? ເອີ ຈັບ ເອົາຖ້ວຍແລ້ວບໍ່? ຖ້ວຍຍັງເນາະ. ຮະ? ຖ້າຈັກໜ້ອຍ. ລໍຖ້າຈັກໜ້ອຍບໍ່? ເພິ່ນລ້າງຖ້ວຍຢູ່ບໍ່? ລໍຖ້າຈັກໜ້ອຍ ເພິ່ນຍັງອະນາໄມຖ້ວຍ. ອໍ. ເອົາປົ່ນໄປຕັກຈຸດານ. ນີ້ ເພື່ອຂອງລູກສາວເດ້. ໂອ້ຍ ຜູ້ຈັບຍັງຄຸມບໍ່ແຮງເລີຍ. ລິໂຍເອົາ. ທາງຍາກເດ້ ເປັນຂຸມ ທາງເປັນຂຸມ. ອັນນີ້ເຂົາຄຸກເອົາມາເລີຍ. ເນາະ ຖ້າເພິ່ນນັ່ງຖົວກັນຈັກໜ້ອຍ. ດີ ດີແລ້ວກໍຕ້ອງເລີຍເວລາເຮັດພໍດີເລີຍ. ໄດ້ຖົວກັນ ເຮັດຈັກພາ ເຮັດຈັກພາ. ຄົນກຳລັງເຕົ້າໂຮມກັນມາລົງເພນ ພີ່ນ້ອງ. ລາວຊິໄປໂຕກພໍ່ເຖົ້າແລ້ວ ເ ພິ່ນຈັດກ່ອນ. ເອົາກ່ອນແລ້ວເຮົາແຍກຖົງນີ້ ນ້ຳມັນບໍ່ທັນຮົ່ວ. ເອົາຖ້ວຍເດ້ ມີຮອງມາສະບາຍ. ແມ່ນເອີຍ ເອົາຖ້ວຍອັນຮອງເອົາເອີຍ ເອົາຖ້ວຍຮອງເອົາ. ເອີ ຈັ່ງສະບາຍ. ໃຫ້ເພິ່ນໄປຕັກຊ່ອຍກັນ. ເອີ ຫຼາຍຄົນຢູ່ເນາະ ອັນນີ້ ໃຫ້ເພິ່ນຕັກຊ່ອຍ ໃຫ້ແລ້ວໄວ. ຕົວນີ້ສູບນ້ຳໃສຕົວນີ້ ບໍ່ແມ່ນນ້ຳຕົກ. ບໍ່ແມ່ນນ້ຳຕົກບໍ່? ແມ່ນ ຄັນນ້ຳຕົກມັນຊິດຳກວ່ານີ້. ຊິຂຸ້ນເນາະ. ແມ່ນ ຊິສູບນ້ຳໃສ. ແມ່ນ ເປັນສູບນ້ຳໃສ. ສຽງທຳມະຊາດເລີຍພີ່ນ້ອງເອີຍ ຢູ່ໃນວັດໃນວາກໍໄດ້ ມີສຽງຈັກສຽງຫຍັງແດ່. ຕັກລອງດູຕັກ ນ້ຳ ນ້ຳຢາດ. ແມ່ທູກໍມີເດີ. ຊ່ອຍກັນເນາະ ເຮົາກໍບໍ່ເຄີຍລົງມາຈັກເທື່ອພີ່ນ້ອງ. ເຄີຍລົງມາແບບ ຖວາຍແບບນີ້ຈັກເທື່ອ ຄັ້ງແລກນີ້ກໍໄດ້ ຄັ້ງແລກໃນຊີວິດແຫຼະ. ແລ້ວກໍເຮົາກໍ ເທື່ອບາງທີກໍຊິມີຄັ້ງຕໍ່ໆໄປ. ໂດຍ ຕາມຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເຮັດ. ເພິ່ນຖວາຍໃຫ້ອັນຍາຄູເພິ່ນກ່ອນແມ່ນເນາະ. ແມ່ນ ຍາຄູເພິ່ນ ໂດຍ ເພິ່ນສັນແລ້ວ ແລ້ວກໍເອົາອອກແລ້ວບັດນີ້ເນາະ. ໄດ້ ເອົາໃສ່ອີກບໍ່? ໃສ່ອີກເນາະ. ເອີ ພີ່ນ້ອງເອີຍ ແຕ່ງໃສ່ເບິດ ຈັບໃສ່ເບິດ. ທາງພໍ່ເພິ່ນກໍເບິ່ງວຽກນຳເພິ່ນຢູ່ນີ້ແຫຼະພີ່ນ້ອງ. ໄປຕັດຢູ່ພຸ້ນເລີຍເນາະ. ເບິດແລ້ວບໍ່? ເບິດແລ້ວ ຊິເຂັນບໍ່ເຂົ້າແລ້ວ. ເບິດແລ້ວລະ ເບິດແລ້ວກໍ ຕັກໄວ້ເລີຍ. ຮະ? ເອົາໄປເກັບກ່ອນ. ເອົາໄປເກັບ. ແລ້ວໃຫ້ເພິ່ນຕັກຈ່າຍໄປພຸ້ນແຫຼະ. ເຫັນເລີຍເພິ່ນວ່າ ເຫັນເພິ່ນແລ້ວ ມັນຊິເລີຍເວລາເພິ່ນ. ມັນຍັງພໍພຸ້ນແຫຼະ. ປ່ອຍໄປຕາມທຳມະຊາດເລີຍ. ເອົາລຽນໆ ນີ້ພໍດີເນາະ ອາຈານເພິ່ນນີ້ ຂຶ້ນມາ ຂຶ້ນມາ. ຫຼັງຈາກແມ່ຄູເພິ່ນຝັນ ແມ່ຄູເພິ່ນສັນຫຍັງແລ້ວກໍໃຫ້ທາງພໍ່ອອກແມ່ອອກເພິ່ນເນາະ ຮັບປະທານອາຫານທ່ຽງ. ເອົາ ພີ່ນ້ອງເອີຍເນາະ ໂອເຄ ບັດນີ້ດຽວນ້ອງຫຼ້າມາເບິ່ງທາງພີ້ກ່ອນ. ເຈົ້າເພິ່ນກຳລັງກົບໄມ້ກົບຕອກຢູ່ ເບິ່ງອັນປະຕູໂຂງເພິ່ນກ່ອນ ວ່າເປັນແນວໃດແດ່ເນາະ. ຫຼັງຈາກປະເຄນເຝີເຂົ້າປຽກນ້ອງວີຮຽບຮ້ອຍ ພີ່ນ້ອງເອີຍ ລົງມາຖວາຍວັດເນາະ. ດຽວມາເບິ່ງທາງພີ້ກ່ອນ. ໂອ້ ປະຕູໂຂງເພິ່ນ ນ້ອງຫຼ້າກໍຊິບໍ່ໄດ້ຖ່າຍດອກພີ່ນ້ອງ ຕອນເພິ່ນກິນເຂົ້າເນາະ ພໍ່ເພິ່ນກິນເຂົ້າ ພີ່ນ້ອງເອີຍ ບໍ່ໄດ້ຖ່າຍໃຫ້ເບິ່ງດອກ ດຽວເພິ່ນຊິອາຍກ້ອງ. ອໍ ສ້າງສີຕານ ກຳລັງກົບໄມ້ຢູ່. ໂອ້ຍ ພັກທ່ຽງ ພັກທ່ຽງ. ໂອ້ຍ ສະບາຍດີ ສະບາຍດີອາຈານ. ພັກທ່ຽງ ພັກທ່ຽງ ກິນເຂົ້າກິນນ້ຳກ່ອນ ຈັ່ງລຸຍຕໍ່. ປະຕູໂຂງຢູ່ວັດ. ກົບໄມ້ ຮະ? ກົບໄມ້ ກຳລັງສ້າງສາຢູ່ພີ່ນ້ອງເດີເນາະ. ຖ້າໃຜມີໃຈສັດທາພີ່ນ້ອງ ກໍເຂົ້າມາເບິ່ງນຳກັນໄດ້ພີ່ນ້ອງເອີຍເນາະ. ກຳລັງອັນເຮັດປະຕູໂຂງ ບໍ່ຮູ້ວ່າຈະເພິ່ນເຮັດໄປຊົງແບບໃດ ເຮັດຊົງແບບໃດພໍ່ນີ້ ວັດນີ້ ປະຕູໂຂງນີ້. ຮະ? ຊົງອັນ ຊົງ ຊົງກຸບບໍ່? ກຸບນອນໄວ້ນີ້ບໍ່? ໂດຍ ຊົງໄລ່ ຫຼັງຕົວນີ້ເປັນສາມຊັ້ນ ຕົວນີ້ຊັ້ນໜຶ່ງ. ໂດຍຍອດສະພາແລ້ວ ຄືມີໝົກນ້ອຍຕົວນີ້ກັບໝົກຕົວນັ້ນກັບຕົວເທິງ ສາມບ່ອນ ສາມຊັ້ນ ສາມຈຸດ. ໂດຍ ສາມຈຸດ. ໂອ້ຍ ຜູ້ຊ່ວຍກັນເນາະ. ຜູ້ໃດຈະເປັນເຈົ້າພາບ ເຈົ້າສັດທາຍອດສະພາ ຈັບຈອງໄດ້ ຕອນນີ້ບໍ່ທັນມີ. ໂດຍ ແຕ່ວ່າຍັງບໍ່ທັນມີງົບພໍເນາະ. ບໍ່ທັນມີຜູ້ມາຈັບມາຈອງຍອດສະພາ. ໂດຍ ຫຼືວ່າຊ່າງສີບໍ່? ມາສະບາຍດີທັງແມ່ໆ. ໂດຍ ສະບາຍດີຊິຕານ. ເພິ່ນວ່າເພິ່ນບໍ່ໄດ້ຂຶ້ນມາ ເພິ່ນຊ່ອຍນີ້ບໍ່? ເຮັດໄດ້ນີ້ ເຮັດຊ່ອຍບໍ່? ໂອ້ ດີໃຈແລ້ວເພິ່ນມາຊ່ອຍ ຊ່ອຍແລ້ວກໍຊິອອກໄປເຮືອນ ສາວດາວວ່າຊິໄປເດີນທໍ່ວັນນີ້ແຫຼະ. ໂດຍ ຖ້າຢູ່ ເຫັນນ້ອງດາວໂທມາຢູ່ເມື່ອກີ້ນີ້ ບໍ່ວ່າງຮັບອັນນີ້ກໍແຊດບອກເພິ່ນຢູ່ ໂທໄປຫາ ວ່າມັນບໍ່ໄດ້ບິດບໍ່? ເທີ່ຍງໆ ບໍ່ໃສ່ປະກັນ ກະວ່າໄດ້ຢູ່ ໄດ້ບິດຢູ່ໜ້ອຍໜຶ່ງບໍ່? ໜ້ອຍໜຶ່ງ ໜ້ອຍເນາະ ວ່າຖ້າວ່າອັນ ມັນບໍ່ໄດ້ກ່ຽວໄດ້ ກະອັນຂ້ອຍເປັນພະແນກເຈາະເດ້. ໂດຍ ເຈາະ ໄປຫາອັນກິນເຂົ້າໄດ້ຊິຕານ ຍັງບໍ່? ໄອ້ແມ່ ໂອ້ ເພິ່ນກິນແລ້ວໃດ ເພິ່ນກິນເບິດໃດ ກິນບໍ່ນີ້? ຂ້ອຍມັນກິນແລ້ວ ໂອ້ຍ ໄປໂລດ ແຕ່ຂ້ອຍເມືອຫາກິນຢູ່ເຮືອນພຸ້ນແຫຼະ ແຕ່ຂ້ອຍຕ້ອງມານີ້ ມາອັນທຳບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນ ໄປ ເຮັດແລ້ວ ແລ້ວກໍ ທຳບຸນນຳກັນພີ່ນ້ອງເອີຍ. ຜູ້ຊ່ອຍໄດ້ໝໍ້ ເບິດແລ້ວບໍ່ເຄື່ອງຂອງເຮົາ? ອໍ ຍັງເຫຼືອແຕ່ໝາກເຜັດແດງໆ ໄມ່ຕ້ອງຫ່ວງເຄັມແນ່ນອນ ເຫຼືອ ໂອ້ຍ ຢາກກິນເຂົ້າເລີຍນີ້ ເອົາແມ່ຊິຕານໄປແມ່. ແຕ່ຢູ່ນີ້ເຂົາຍັງບໍ່ກິນເນາະ ຫາກິນຢູ່ເນາະ. ໂອ້ຍ ພີ່ນ້ອງເນາະ ຮະ ອອກຫັ້ນແຫຼະ ດຽວພ້ອມກັນນັ້ນແຫຼະ. ເອົາໄປຂຶ້ນລົດກະບະເຮົາ ລົດກະບະຄໍຍາວເຮົາ ຄໍຍາວໂກ້ ຂີ່ແລ້ວໂກ້ຂະໜາດເລີຍ. ທີ່ອັນທີ່ທາງພໍ່ວ່າຍັງບໍ່ມີທັນມີຄົນຈັບຈອງເບິ່ງນີ້ ຍັງຕົວໃດແດ່? ຈະມີຊົນໂຊຟາ ແຕ່ ເຄື່ອງມັນກໍບໍ່ມີອັນຜູ້ເລັກຜູ້ນ້ອຍອະໄລເຂົ້າມາ. ແຕ່ກໍຍັງທັນ ມີຜູ້ເປັນເຈົ້າພາບແທ້. ໂດຍ. ຜູ້ເລັກຜູ້ນ້ອຍ ຜູ້ຫ້າຜູ້ 10 ຜູ້ແສນ ໂດຍ ສອງແສນ ເກັບກັນໄປເນາະ ເກັບກັນໄປ ຢືນຕາມແຕ່ຜູ້ບໍລິຈາກ. ໂດຍ. ຖ້າມີຢູ່ ຖ້າ ທາງຜູ້ຫຼັກຜູ້ໃຫຍ່ ທາງບ່າວບອດກໍເຂົ້າມາຢູ່. ໂດຍ. ບໍລິຈາກນຳ. ຖ້າມີອັນນີ້ກໍເນາະ ຖ້າວ່າທາງຜູ້ຫຼັກຜູ້ໃຫຍ່ຜູ້ໃດເນາະ ມີບຸນໃຈສັດທາພີ່ນ້ອງ ເຂົ້າມາເບິ່ງ ຫຼືວ່າຊ່ວຍເຫຼືອເບິ່ງທາງວັດ ສ້າງສາວັດບ້ານເຮົາພີ່ນ້ອງ ກໍເຂົ້າມາໄດ້ເນາະ. ທາງນ້ອງຫຼ້າກໍໄດ້ ຖ້າວ່າທາງໃດກໍໄດ້ພີ່ນ້ອງເນາະ. ກຳລັງສ້າງປະຕູໂຂງຢູ່ນີ້ກໍໄດ້ ນີ້ແຫຼະ ປະຕູຖືວ່າໃຫຍ່ພໍສົມຄວນຢູ່ເນາະ. ເອົາ ໂອເຄເດີພໍ່ ນີ້ ໂດຍ ໂດຍ. ຂໍໂຕກັບໄດ້ບັດນີ້. ໂດຍ ໂດຍ. ທາງພໍ່ຢູ່ເບິ່ງວຽກຢູ່ນີ້ບໍ່? ໂດຍ. ເອົາ ໂອເຄ ໂອເຄຊະ ໄປ ໂອເຄພີ່ນ້ອງເອີຍ ດຽວນ້ອງຫຼ້າຂໍໂຕກ່ອນບັດນີ້. ໄປ ບ່າວໂສ ກັບບ້ານເຮົາບັດນີ້ ກັບເຮືອນເຮົາ. ດຽວແມ່ລູກຄ້ານັ່ງຖ້າເຕັມແລ້ວ ບໍ່ຈັກທາງນັ້ນ. ໃຫຍ່ອີ່ຫຼີ ໃຫຍ່ເນາະ ແກ່ນ ໄມ້ແກ່ນລ້ວນໆເລີຍ. ໂອເຄ ໂອເຄ. ເຮັດແລ້ວແຕ່ຊິງາມເນາະ. ໂທລະສັບເຮົານີ້ມີເອົາແຫຼະ. ໄປ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ນ້ອງຫຼ້າຊິຂໍໂຕໄປກ່ອນພີ່ນ້ອງເນາະ. ເບິ່ງນຳກັນຍາວໆເລີຍເດີ ແມ່ໆ FC ເອີຍເນາະ. ຖ່າຍໄປແບບ ບໍ່ມີການຕັດຕໍ່ເລີຍ. ເອົາ ບາຍບາຍພີ່ນ້ອງ ສະບາຍດີ.